ຄອບຄົວທ່ານ ແກ້ວຟື້ ຄຳສະຫວ່າງ ປະຊາຊົນບ້ານທົ່ງແສນ ໄດ້ສຳພາດຕໍ່ນັກຂ່າວໃນວັນທີ 24 ເມສາທີ່ຜ່ານມາວ່າ, ຕົນເອງເປັນຄອບຄົວໜຶ່ງທີ່ມັກຮັກໃນອາຊີບການລ້ຽງສັດ, ມີຄວາມດຸໝັ່ນຂະຫຍັນພຽນ ແລະ ມີຄວາມອົດທົນ ເພື່ອສ້າງເສດຖະກິດຄອບຄົວໃຫ້ດີຂຶ້ນ. ສະນັ້ນໃນປີ 2021 ຈຶ່ງໄດ້ປຶກສາຫາລືກັບຄອບຄົວເພື່ອຫາທາງອອກມາເຮັດອາຊີບການລ້ຽງໝູ, ລ້ຽງເປັດ, ລ້ຽງໄກ່. ໃນໄລຍະເບື້ອງຕົ້ນແມ່ນລົງທຶນຈຳນວນ 100 ລ້ານກວ່າກີບ, ຊື້ໝູຈຳນວນ 32 ໂຕ, ແມ່ພັນ 10 ໂຕ, ພໍ່ພັນສອງໂຕ ແລະ ໝູຕອນ 20 ໂຕ, ລ້ຽງເພື່ອຂະຫຍາຍເປັນທຶນໝູນວຽນ. ເນື່ອງຈາກໝູກິນຫຼາຍ ເຫັນວ່າທຶນຍັງບໍ່ພຽງພໍ, ມາຮອດປີ 2023 ຈຶ່ງໄດ້ຕັດສິນໃຈກູ້ຢືມເງິນຈາກທະນາຄານສົ່ງເສີມກະສິກຳ ຈຳນວນ 100 ລ້ານກີບ, ຈຶ່ງເຮັດໃຫ້ຄອບຄົວມີທຶນໃນການໝູນວຽນເພີ່ມຂຶ້ນ. ໃນແຕ່ລະປີລ້ຽງໝູຈຳນວນ 100 ກວ່າໂຕ, ມີງົວ 17 ໂຕ, ໄກ່ 100 ກວ່າໂຕ, ເປັດ 100 ກວ່າໂຕ ແລະ ໃນໜຶ່ງປີ ຄອບຄົວມີລາຍຮັບຈາກການຂາຍໝູປະມານ 300 ລ້ານກີບ, ຂາຍເປັດ, ຂາຍໄກ່ງວດໜຶ່ງ 4 ເດືອນ ຈຳນວນ 18 ລ້ານກວ່າກີບ. ນອກຈາກນັ້ນຍັງໄດ້ຂາຍມູນສັດໝູຕື່ມອີກ. ລາຍຮັບຈາກການຂາຍສັດໃນແຕ່ລະປີແມ່ນສາມາດສົ່ງລູກຮຽນ ແລະ ຊື້ລົດແກ່ເຄື່ອງໄດ້ສອງຄັນ ແລະ ມີເງິນເກັບຈຳນວນໜຶ່ງ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.